ສະບາຍດີທຸກຄົນ ມື້ນີ້ເຮົາມາຫຼິ້ນເນາະ ມາຫຼິ້ນສວນສັດທາ ໃນເຂດສາມຫຼ່ຽມທອງຄຳນະຮະ. ກໍອັນນີ້ຈະເປັນ ເຂົາເອີ້ນວ່າຫຍັງວະ ໜ້າຈະເປັນແຕ່ກີ້ນະ ຊ່ວງນັ້ນນະ ຊ່ວງມີຄົນຫຼາຍເດ້ ດຽວນີ້ບໍ່ຄ່ອຍມີຄົນແລ້ວທຸກຄົນ. ແຖວນີ້ກໍແຕ່ກີ້ເປັນຮ້ານອາຫານນະ ເປັນຮ້ານອາຫານ ແລ້ວກໍດຽວນີ້ຄົນບໍ່ຄ່ອຍມີແລ້ວ ເຂົາເຈົ້າເລີຍປະໃຫ້ມັນລ້າງເປັນແບບນີ້ເດີທຸກຄົນ. ນີ້ເດ້ທາງຫຼັງ ແຕ່ກີ້ແຖວນີ້ເປັນຮ້ານອາຫານໝົດນະຮະ ແລ້ວກໍ ແລ້ວດຽວນີ້ບໍ່ມີຄົນແລ້ວ ກໍເຂົາເລີຍໜີອອກໝົດ ແລ້ວກໍປະໃຫ້ມັນລ້າງນະຮະ. ລຸກນຳເດ້ ມາເຮີ້ຍ. ໂອ້ ແລ້ວກໍອັນນີ້ ເບິ່ງນີ້ ບ່ອນສາວນີ້ໃຫ້ເບິ່ງ ບ່ອນສາວປ່ອງຢ້ຽມ ສາມຫຼ່ຽມທອງຄຳນະທຸກຄົນ. ດຽວປີ້ກຳລັງໃຫ້ ນີ້ເດ້ ເຫັນບໍ່? ອັນນີ້ກໍເປັນທາງໜ້າສວນສາທາລະນະຮະ ນີ້ມາກັບ ມາເດີພີ່ນ້ອງ. ອັນນີ້ເປັນບັນຍາກາດນະ ອັນນີ້ເປັນບັນຍາກາດໃນນີ້ເລີຍພີ່ນ້ອງ. ແຕ່ກີ້ຄົນຫຼາຍເດ້ ແຕ່ກີ້ນະ ແຕ່ກີ້ຍ່າງໄປແຖວນີ້ ປ້າ ສາວຈີນ ສາວພະມ້າ ສາວລາວ ສາວນີ້ໝົດ. ດຽວນີ້ງຽບກິບ ມີແຕ່ສາວລາວ. ດຽວນີ້ງຽບກິບເລີຍທຸກຄົນ. ປາໂທ້ ໜ້າເຫຼືອເຊື່ອເລີຍທຸກຄົນ. ບໍ່ຄິດວ່າຕອນປີ 2020 20 ບໍ 21 ບໍ ຄົນເຕັມອະ. ດຽວນີ້ຕົກມາປີ 2026 ນີ້ ຫາຍວັບຄົນນະ. ໄປຢູ່ໃສເດ້ເນາະ? ຍັງຄິດຮອດກັນຢູ່ບໍ່ທຸກຄົນ? ຍັງຈື່ຢູ່ບໍ່ ຄົນທີ່ເຄີຍອາໄສຢູ່ສາມຫຼ່ຽມແຕ່ກີ້ເນາະ? ອັນນີ້ຈະເປັນແບບຄົນທີ່ມັກມາຫຼິ້ນແຫຼະ ມາ ບັນຍາກາດດີເນາະ ຕົ້ນໄມ້ ມີອະໄລທຸກຢ່າງ. ຕົກມາດຽວນີ້ງຽບກິບ. ດຽວພາທຸກຄົນໄປເບິ່ງບັນຍາກາດຕາມຂັ້ນຕອນເລີຍເນາະ. ນີ້ເລີຍ ດຽວຕັດກ່ອນນະຮະທຸກຄົນ ຕອນນີ້ມັນຍາວ ຄລິບຍາວ ຕັດໄປຕາມຂັ້ນຕອນໄປນະຮະ.